ປັດຈຸບັນນີ້ນ້ອງໝັ້ນໃຈສ່ຳໃດແລ້ວຊະ ເລື່ອງຄວາມຮັກກັບເພິ່ນ? ໝັ້ນໃຈແບບລ້ານເປີເຊັນເລີຍ ແບບ ໝັ້ນໃຈລ້ານເປີເຊັນ. ຄົນນີ້ຄືແບບ ຄືຄົນທີ່ໃຊ່ແນ່ນອນ. ທາງອ້າຍເຄີຍໄດ້ຍິນແຕ່ຮ້ອຍ ນ້ອງໃຫ້ລ້ານ ລ້ານເລີຍ. ນ້ອງນີ້ໝັ້ນໃຈ ຖ້າເພິ່ນພ້ອມ ນ້ອງກໍຖືວ່າພ້ອມ. ແມ່ນ. ໝັ້ນໃຈວ່າຮັກແທ້ລ້ານເປີເຊັນ. ແມ່ນ ໝັ້ນໃຈ 100% ລ້ານເປີເຊັນເລີຍ. ເດືອນ 4 ນີ້ນັດໝາຍຈະມາສູ່ຂໍ ທາງພໍ່ແມ່ເພິ່ນກໍເຫັນດີເຫັນພ້ອມບໍ່ ຄືແບບໃດ? ໂອເຄ ພີ່ນ້ອງເອີຍເນາະ ມື້ນີ້ກະມາພົບມາພໍ້ກັບນ້ອງ ຄຳນາງ ນ້ອງຄຳນາງ ພີ່ນ້ອງເອີຍ ຄືບໍ່ເສີດນີ້ ມາເປັນເທື່ອທຳອິດ ກະຊິໄດ້ອັບເດດໄປກັບບ່າວສີລັດພ້ອມໆກັນເນາະ ບ່າວສີລັດເນາະ. ໂດຍ ແມ່ນໆ ໂດຍ ກ່ອນອື່ນຂໍທັກທາຍເພິ່ນກ່ອນເນາະ ຫຼາຍເດືອນບໍ່ໄດ້ເຈີກັນ. ໂດຍ ສະບາຍດີນ້ອງ. ໂດຍ ສະບາຍດີ. ໂດຍ ສະບາຍດີ. ກໍຖືວ່າຫຼາຍເດືອນເນາະ ບໍ່ໄດ້ພົບບໍ່ໄດ້ພໍ້ກັນ. ໂດຍ. ໄດ້ຂ່າວວ່າຄົບຫາກັບໜຸ່ມທາງໄກປະມານນີ້ນະເນາະ. ແມ່ນ. ໃນຊ່ວງນັ້ນ ມື້ນີ້ກໍເລີຍຈະຂໍໂອກາດມາອັບເດດເພິ່ນຈັກໜ້ອຍ ວ່າເປັນຈັ່ງໃດເນາະ ທຸກມື້ນີ້ ຍັງລົມກັນຢູ່ບໍ່ທຸກມື້ນີ້? ຍັງລົມກັນຄືເກົ່າ ຮັກກັນດີຄືເກົ່າ. ກັນຄືເກົ່າ. ໜຸ່ມຄົນນັ້ນຢູ່ອາເມລິກາແມ່ນບໍ່? ແມ່ນ. ຮັກກັນຄືເກົ່າ ຍັງຫວານຄືເກົ່າ. ສະແດງວ່າຂ່າວດີນີ້ກໍໃກ້ຊິມາແລ້ວນີ້ເນາະ. ແມ່ນ. ນະ. ຖືວ່າໃກ້ຊິມີຂ່າວດີແລ້ວເນາະ. ນັດກັນແລ້ວບໍ່ ຄືໄປໄດ້ວ່າ ນັດວ່າເພິ່ນຊິມາຫາບໍ່ ຄືໄປໄດ້ບໍ່? ນັດແບບວ່າເພິ່ນຊິມາຫານະບໍ? ແມ່ນ. ເດືອນ 4 ເພິ່ນຊິມາ. ໂອ້ ເດືອນ 4 ມານີ້ມາຂໍບໍ່ ຫຼືວ່າແນວໃດ? ມາແບບມາຂໍ ມາໝັ້ນມາຂໍ. ໂອ້ ມາໝັ້ນມາຂໍ. ຮູ້ຈັກກັນນີ້ໄດ້ປະມານຈັກເດືອນແລ້ວເນາະ? 6 ເດືອນເດ້ ປະມານນີ້. ໂອ້ 6 ເດືອນ. ແມ່ນ. ໂອ້ ໝາຍຄວາມວ່າຕັ້ງແຕ່ຖ່າຍຄລິບເປີດໃຈຮູ້ຈັກກັນ ແລ້ວກໍຄຸຍກັນມາເລີຍ. ແມ່ນ. ໂອ້ ເດືອນເນາະ. ລາວເປັນຄົນໄທຫຼືຄົນລາວນະ? ເປັນຄົນລາວ. ຄົນລາວ ແຕ່ໄປຢູ່ອາເມລິກາ. ແມ່ນ. ອາຍຸເພິ່ນຫຼາຍປານໃດ? ອາຍຸເພິ່ນ 57 ຫຼື 58. 57 58 ປະມານນີ້ເນາະ. ແມ່ນ. ແຕ່ວ່ານ້ອງອາຍຸ 19 ປີບໍ? ແມ່ນ ໃກ້ຊິເຂົ້າ 20 ແລ້ວ. ໂອ້ ເຂົ້າ 20 ແລ້ວ. ເດືອນ 10 ວັນທີ ທຸກຄົນເນາະ ກະຕຸກໜ້າຈັກໜ້ອຍເນາະ ພໍດີວ່າມີສຽງເພງເຂົ້າ ເຮົາຕ້ອງປິດກ່ອນ ດຽວຜິດລິຂະສິດເນາະ ດຽວລົງຄລິບບໍ່ໄດ້. ລາວນີ້ເປັນຄົນລາວ ໄປງານຢູ່ອາເມລິກາເນາະ. ແມ່ນ ລາວຍ້າຍໄປຢູ່ອາເມລິກາ ເພາະວ່າລາວໄປຫາເຮັດງານຫັ້ນນະ ຫາເງິນ ເພື່ອມາໝັ້ນມາຂໍນ້ອງ. ໂອ້ ແຕ່ວ່ານ້ອງຮູ້ບໍ່ ບ້ານເກີດເພິ່ນຢູ່ໃສ ຢູ່ໃນລາວນີ້ນະ? ໜ້າຈະຢູ່ແຖວວຽງ. ແຖວວຽງ. ແມ່ນ. ຄົນແຖວວຽງນະ ເພາະວ່າສຳນຽງລາວນະ ຄົນວຽງ ສຳນຽງລາວ. ແຕ່ການຄຳເວົ້າຄຳວ່າແມ່ນບໍ່? ແມ່ນ. ຢູ່ແຖວວຽງຈັນ ແຖວວຽງຈັນນ້ອງເຄີຍໄປຢູ່ບໍ່? ບໍ່ເຄີຍໄປໄກ ບໍ່ເຄີຍໄປຮອດວຽງ ເຄີຍໄປແຕ່ແຖວແຄມຂອງ. ໂອ້ ໄກສຸດ. ໄກສຸດແຄມຂອງສະຫວັນເຮົານີ້. ແມ່ນ. ຄືວຽງຈັນບໍ່ເຫັນຈັກເທື່ອ. ແມ່ນ ບໍ່ເຄີຍໄປໄກຂະໜາດນັ້ນ ແບບມັນຈັ່ງໃດໆ ມັນບໍ່ຢາກໄປ. ຊິໄປກັບອັນນີ້ແຫຼະເນາະ. ແມ່ນ. ໄປເປັນສະໃພ້ວຽງຈັນບໍ່? ແມ່ນ. ຄືລົມກັນຄຸຍກັນ ພໍ່ແມ່ຂອງນ້ອງກໍຮູ້ຈັກນຳຢູ່ບໍ່ປັດຈຸບັນ? ຮູ້ຈັກ. ຮູ້ຈັກເນາະ. ແມ່ນ. ໂອ້ ຄືການທີ່ເພິ່ນຈະມາ ຫຼືວ່າເດືອນ 4 ນີ້ນັດໝາຍຈະມາສູ່ຂໍ ທາງພໍ່ແມ່ເພິ່ນກໍເຫັນດີເຫັນພ້ອມບໍ່ ຄືແບບໃດ? ແມ່ນ ເຫັນດີເຫັນພ້ອມນຳ ເພາະວ່າລາວກໍບໍ່ໄດ້ຕິວ່າອີ່ຫຍັງ ຖ້າຢາກເອົາກໍເອົາໂລດ ແຕ່ບໍ່ຕ້ອງຕົວະວ່າຊິມາໝັ້ນມາຂໍນີ້ນັ້ນເດີ ເວົ້າແທ້ກໍຄືເວົ້າແທ້ ແບບເວົ້າຈິງຫັ້ນນະ ບໍ່ຕ້ອງມາຕົວະ ມາຂໍກໍຄືມາຂໍ ບໍ່ຕ້ອງໃຫ້ມາຕົວະວ່າຊິມາໝັ້ນມາຂໍຈັ່ງຊີ້. ແບບວ່ານັດກັນໃນເດືອນ 4 ທາງພໍ່ແມ່ນີ້ ຖ້າເພິ່ນເວົ້າແທ້ກໍຍິນດີນຳ. ແມ່ນ. ຄະແນນວ່າໃຫ້ເວົ້າແທ້ເນາະ. ແມ່ນ. ຂໍແຄ່ແບບໃຫ້ມັນແທ້ຢ່າງທີ່ແບບເພິ່ນເວົ້າແບບນີ້. ຄືທາງເພິ່ນກໍໄດ້ຄຸຍກັບພໍ່ແມ່ຂອງນ້ອງຢູ່ບໍ່? ເພິ່ນກໍໄດ້ຖາມໄຖ່ຢູ່ບໍ່? ຄືໄປໄດ້ ຕັ້ງແຕ່ຮູ້ຈັກກັນມານີ້. ກະໄດ້ຄຸຍແດ່ນະ ເພາະວ່າບາງທີກໍພໍ່ແມ່ບໍ່ວ່າງ ເພິ່ນກໍບໍ່ໄດ້ຄຸຍ ບາງທີ ອັນ ພໍ່ແມ່ກໍນອນກ່ອນນີ້ນະ ກໍເລີຍບໍ່ໄດ້ຄຸຍນະ ບັດເປັນບາງທີເດ້. ຂອງເວລາເຮົາມັນບໍ່ຕົງກັນເນາະ. ແມ່ນ. ເຮົາແຈ້ງບັດເພິ່ນຄ່ຳ. ແມ່ນ. ໂອ້ ເຮົາຄ່ຳບັດເພິ່ນແຈ້ງ. ແມ່ນໆ. ສະຫຼັບເນາະ ກໍມັນຄ່ຳ. ແມ່ນ. ບັດເພິ່ນໂທມາ ບັດເປັນເວລາກາງຄືນຂອງຊຸມເຮົາ ພໍ່ແມ່ອາດຈະນອນບາງເທື່ອເນາະ. ແມ່ນ. ໂອ້ ໂດຍ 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 ຖືວ່າພໍ່ແມ່ກໍເຫັນດີເຫັນພ້ອມ. ແມ່ນ. ຖືວ່າລໍຖ້າມື້ນັ້ນ ຊິໄດ້ຮູ້ວ່າເພິ່ນນີ້ຊິເວົ້າແທ້ຫຼືເວົ້າປອມ. ແມ່ນ. ປັດຈຸບັນນີ້ນ້ອງໝັ້ນໃຈສ່ຳໃດແລ້ວຊະ ເລື່ອງຄວາມຮັກກັບເພິ່ນ? ໝັ້ນໃຈແບບລ້ານເປີເຊັນເລີຍ ແບບ ໝັ້ນໃຈລ້ານເປີເຊັນ. ຄົນນີ້ຄືແບບ ຄືຄົນທີ່ໃຊ່ແນ່ນອນ. ທາງອ້າຍເຄີຍໄດ້ຍິນແຕ່ຮ້ອຍ ນ້ອງໃຫ້ລ້ານ. ລ້ານເລີຍ. ນ້ອງນີ້ໝັ້ນໃຈ ຖ້າເພິ່ນພ້ອມ ນ້ອງກໍຖືວ່າພ້ອມ. ແມ່ນ. ໝັ້ນໃຈວ່າຮັກແທ້ລ້ານເປີເຊັນ. ແມ່ນ ໝັ້ນໃຈ 100% ລ້ານເປີເຊັນເລີຍ. ໝັ້ນໃຈໃນຕົວອ້າຍເພິ່ນຢູ່ບໍ່? ແມ່ນ ເພາະວ່າແບບເພິ່ນສະແດງໂຕແບບວ່າໃຫ້ພໍ່ເຫັນ ໃຫ້ພໍ່ແມ່ຂອງນ້ອງເຫັນຫັ້ນແຫຼະ ແບບ ເອີ ນີ້ລາວນິໄສດີຈັ່ງຊັ້ນຈັ່ງຊີ້ນະ ລາວດູແລເອົາໃຈໃສ່ດີ. ເພິ່ນເປີດເຜີຍໃຫ້ເລີຍແມ່ນບໍ່? ແມ່ນ. ເອົາໃຈໃສ່ດູແລແມ່ນບໍ່? ແມ່ນ ແບບເວົ້າອ່ອນເວົ້າຫວານນີ້ນະ. ເລີຍນ້ອງຫຼົງໄຫຼ ຖືວ່າຕ່າງຄົນຕ່າງຫຼົງໄຫຼກັນເນາະ ວ່າຊັ້ນຊະເນາະ. ແມ່ນ. ໄດ້ຄຸຍກັບພໍ່ກັບແມ່ນ້ອງເນາະ ບາງເທື່ອແມ່ນບໍ່? ແລະ ຈັ່ງໃດເພິ່ນໄດ້ ຈັ່ງໃດຖາມຢູ່ບໍ່ເລື່ອງອັນ ການທີ່ຈະມາໝັ້ນນ້ອງນີ້ນະ ແມ່ນ້ອງຮ້ອງຫຼາຍປານໃດກັນທັງສອງຄົນ? 50 ລ້ານ 50 ລ້ານ ຄຳ 2 ບາດ ງົວສອງໂຕ ແຕ່ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນກໍວ່າ ໂອເຄ ແບບເດືອນ 4 ລະ ຖ້າຮອດເດືອນ 4 ກໍຈັ່ງວ່າກັນໃໝ່. 50 ລ້ານ ງົວສອງໂຕ ຄຳ 2 ບາດ. ແມ່ນ. ຖອດຫຼາຍປານໃດນ້ອງ? ເບິດເລີຍບໍ່ຈຳນວນນີ້? ລາວອັນມາຖິ້ມເບິດເລີຍ. ມາຖິ້ມເບິດເລີຍ. ມາຖິ້ມໃຫ້ເລີຍ. ແມ່ນ. ລາວເວົ້າຈັ່ງຊີ້ແມ່ນບໍ່? ແບບອັນ 50 ລ້ານ ຄຳ 2 ບາດນີ້ ລາວເປັນຄົນວ່າຕັ້ງໃຫ້ບໍ່ ຫຼືນ້ອງເປັນຄົນຂາດໄປໃຫ້ເພິ່ນ? ພໍ່ແມ່ແບບເປັນຄົນແບບວ່າ ເອີ ຄ່າດອງນະ ຈັ່ງຊັ້ນຈັ່ງຊີ້ເດີ ວ່າຖ້າໃຜຢາກມາໝັ້ນ ມາໝັ້ນມາຂໍນະ ກໍບອກເຂົາໄປໂລດ. ຖືວ່າ 50 ລ້ານ ຄຳ 2 ບາດ ງົວສອງໂຕນີ້ ເປັນພໍ່ແມ່ຂອງນ້ອງເປັນຜູ້ຂາດໄວ້. ແມ່ນ. ແຕ່ອ້າຍເພິ່ນກໍຮັບໄດ້ເນາະ. ແມ່ນ ອ້າຍເພິ່ນກໍຮັບໄດ້ວ່າ ອ້າຍກໍບໍ່ໄດ້ຕິອີ່ຫຍັງວ່າຄ່າດອງແພງຈັ່ງຊັ້ນຈັ່ງຊີ້ ກໍທຳມະດາວ່າເອົາສ່ຳບ້ານສ່ຳເມືອງເຂົາ ນີ້ນະ ປະມານນີ້. ຖືວ່າປັດຈຸບັນນີ້ລໍຖ້າແຕ່ມື້ນັ້ນ. ແມ່ນ. ຮອດເດືອນ 4 ກໍຈັ່ງວ່າກັນໃໝ່. 4 ຫຼືວ່າເດືອນສາກົນ ມັນກໍຊິປະມານເດືອນມີນາເນາະ ບ່າວສີລັດເນາະ. ເດືອນ 4 ເດືອນ 4 ທາງຝັ່ງເຮົາ ເດືອນສາກົນກໍເປັນເດືອນມີນາ ຫຼືວ່າເດືອນ 3 ຫັ້ນແຫຼະ ພີ່ນ້ອງເອີຍ. ຄືປັດຈຸບັນນີ້ກະລົມແຕ່ເພິ່ນຜູ້ດຽວເນາະ ກະເນາະ. ແມ່ນ ລົມແຕ່ເພິ່ນຜູ້ດຽວ ແລະຄວາມແບບໝັ້ນໃຈ ແລະຄວາມສະບາຍໃຈຂອງເພິ່ນ. ໂອ້ ຮັກແຕ່ເພິ່ນຜູ້ດຽວ ລົມແຕ່ເພິ່ນຜູ້ດຽວ. ຮູ້ຈັກກັນໄລຍະ 6 ເດືອນທີ່ຜ່ານມານີ້ ກໍເຄີຍງອນ ເຄີຍເຂົ້າໃຈກັນຜິດຢູ່ບໍ່ນ້ອງ? ບໍ່ເຄີຍໄດ້ ຕັ້ງແຕ່ແບບຮູ້ຈັກກັນມາ ຫຼືວ່າຄົບຫາແບບເປັນແຟນຫຍັງນີ້ນະ ບໍ່ເຄີຍອັນຜິດຖຽງກັນແບບຈັກເທື່ອ. ເວົ້າ ໂອ້ ເວົ້າຈາກໃຈເລີຍ ແບບບໍ່ເຄີຍຜິດຖຽງກັນ. ໂອ້ ບໍ່ເຄີຍເວົ້າແຮງໃສ່ກັນເນາະ. ແມ່ນ ບໍ່ເຄີຍເວົ້າແຮງ ບໍ່ເຄີຍຂຶ້ນສຽງອີ່ຫຍັງກັນ ບໍ່ເຄີຍຄຽດ ບໍ່ເຄີຍຂົ່ມອີ່ຫຍັງກັນ. ໂອ້ ມີແຕ່ຄວາມຮູ້ສຶກດີນຳກັນມາຕະຫຼອດ. ແມ່ນ ແບບເວົ້າອ່ອນເວົ້າຫວານ ຖ້າມີເລື່ອງບັນຫາໃດກັນ ແບບຢາກໃຫ້ກັນອີ່ຫຍັງຊ່ອຍນະ ກະຈັ່ງເວົ້າ ເວົ້າກັນ ເວົ້າກັນດີໆ ແບບເຫດຜົນນີ້ນະ. ເປີດໃຈເວົ້າກັນໂລດເນາະ. ແມ່ນ ເວົ້າຕົງໆຕໍ່ກັນໂລດເນາະ. ເວົ້າຕົງໆນຳກັນໂລດ ຖ້າແບບມີເລື່ອງອີ່ຫຍັງແບບຄາໃຈກັນ ເວົ້ານຳກັນນີ້ນະ ໃຊ້ເຫດຜົນ. ໃຊ້ເຫດຜົນມາວ່າກັນເນາະ. ແມ່ນ. ຕອນຮູ້ຈັກກັນໃໝ່ໆນີ້ ດົນປານໃດຈຶ່ງຕັດສິນໃຈວ່າຄົບຫາກັນເປັນແຟນເນາະ? ອີ່ຫຍັງເກາະ? ວ່າຮູ້ຈັກກັບອ້າຍເພິ່ນນີ້ດົນປານໃດຈຶ່ງວ່າຕົກລົງ ເຮົາເປັນແຟນກັນດົນປານໃດ? ໃຊ້ເວລາຮອດບໍ່ເດືອນ? ເດືອນໜຶ່ງ. ເດືອນປາຍ. ໂອ້ ເດືອນປາຍ. ຈັ່ງໃດຕົກລົງປົງໃຈເປັນແຟນກັນແມ່ນເນາະ? ແມ່ນ. ມັນກະໂອເຄ ແບບຄົນນີ້ແຫຼະທີ່ວ່າຈະແບບແມ່ນ ຄົນທີ່ໃຊ່ ແລະແບບສາມີໃນອະນາຄົດຫັ້ນນະ. ໂອ້ ຄືນ້ອງນີ້ກໍເປີດໃຈ ກໍເຄີຍລົມມາກັບຫຼາຍຄົນເນາະ. ແມ່ນ. ແຕ່ວ່າຄົນນີ້ມີຄວາມແຕກຕ່າງຈາກຄົນອື່ນໝົດແມ່ນບໍ່? ແມ່ນ ມີຄວາມແຕກຕ່າງເບິດເລີຍ ແບບດີກວ່າທຸກຢ່າງ ແລະເອົາໃຈໃສ່ທຸກຢ່າງ. ໂອ້ ແຕ່ລະຄົນທີ່ວ່າຄົບມານີ້ກໍມີແຕ່ເວົ້າແບບຂຶ້ນຖຽງ ຜິດກັນ ຄຽດໃຫ້ກັນ ຈັ່ງຊັ້ນຈັ່ງຊີ້ ບໍ່ເຂົ້າໃຈກັນ ແລ້ວກໍເລີກກັນ. ບາງຄົນກໍເວົ້າແບບໂລກຈິດເກີນໄປ ນ້ອງກໍບໍ່ມັກຊີ້ນະ ເວົ້າແບບໂລກຈິດຈັ່ງຊັ້ນຈັ່ງຊີ້. ແບບບໍ່ໃຫ້ກຽດຜູ້ຍິງເນາະ. ເພິ່ນບໍ່ໃຫ້ກຽດຜູ້ຍິງ ກໍບໍ່ມັກປານໃດ. ນີ້ບໍ່ມັກຄົນແບບວ່າເວົ້າໂລກຈິດ ແບບເວົ້າແບບລຸກລາມຫຍັງແບບຄາມນະ. ລຳອົກລຳອົກຈັກໜ້ອຍເນາະ. ແມ່ນ. ໂດຍ ໂດຍ ໂດຍ. ບໍ່ຄ່ອຍມັກປານໃດ ແຕ່ວ່າສຳລັບອ້າຍເພິ່ນນີ້ ເພິ່ນບໍ່ເຄີຍເວົ້າແບບນັ້ນເລີຍ ແບບເພິ່ນດີທຸກຢ່າງ ເວົ້າອ້ອນເວົ້າຫວານ ເວົ້າຂ້ອຍເວົ້າເຈົ້າ. ໂອ້ ໝາຍຄວາມວ່າ ນິໄສດີ ເອົາໃຈໃສ່ ດູແລ. ເປັນຄົນມີເຫດຜົນເນາະ. ແມ່ນ. ເວົ້າແລ້ວກໍເນາະ ອ້າຍເທີນເນາະ ຢາກເຫັນເລີຍເນາະ. ເພິ່ນຍັງພ້ອມເປີດໂຕບໍ່? ຍັງ. ຢາກເຫັນບໍ່? ເອີ ມີຮູບມີຫຍັງເພິ່ນຢູ່ບໍ່? ມີ ແຕ່ວ່າແບບບໍ່ເປີດໃຫ້ໃຜເບິ່ງດີກວ່າ ແບບບໍ່ຢາກໃຫ້ໃຜເຫັນ. ອ້າວ ຄືນ້ອງວ່າໝັ້ນໃຈລ້ານເປີເຊັນເລີຍ. ບໍ່ຢາກໃຫ້ໃຜເຫັນນະ ດຽວເຂົາຊິເວົ້າໃສ່ນະ ແບບ ໂອ້ FC ຊິເວົ້າໃສ່ຈັ່ງຊັ້ນຈັ່ງຊີ້ ລາວເຖົ້າ ບໍ່ຢາກໃຫ້ເຂົາເວົ້າໃສ່. ໂອ້ ອັນນີ້ຂໍບໍ່ເປີດດີກວ່າ. ແບບວ່າ ເປັນຫ່ວງ ຢ້ານອ້າຍເພິ່ນນີ້ຊິມີແບບ ຈັ່ງໃດ ເສຍຄວາມຮູ້ສຶກປະມານນີ້ບໍ່ ຖ້າມີຄົນເວົ້າໃສ່? ແມ່ນ ແບບຢ້ານແບບວ່າ ອ້າຍເພິ່ນນະເສຍຄວາມຮູ້ສຶກຈັ່ງຊັ້ນຈັ່ງຊີ້ ເຂົາມາເວົ້າໃສ່ແບບນັ້ນໃນຄອມເມັນ. ດຽວມາຄອມເມັນໃນຄລິບເນາະ. ແມ່ນ ຢ້ານແບບເຂົາເວົ້າໃສ່ຈັ່ງຊັ້ນຈັ່ງຊີ້ນະ ອ້າຍເພິ່ນເສຍໃຈ ນ້ອຍໃຈນີ້ນະ. ໂອ້ ຄືວ່າເອົາໄວ້ຮັກເຮົາສອງຄົນຮູ້ກັນແລ້ວເນາະ ນາງເນາະ. ໂດຍ. ແຕ່ວ່າຖ້າຊິເປີດເຜີຍກໍມື້ອັນມາໝັ້ນມາຂໍກັນເນາະ. ແມ່ນ. ມື້ນັ້ນຈຶ່ງເຫັນພ້ອມກັນ. ແມ່ນ. ມາ ສະ FC ມາລຸ້ນນຳກັນພີ່ນ້ອງເອີຍ. ແລະວ່າແຕ່ນ້ອງເດ້ຊະ ສົມມຸດວ່ານ້ອງຄົບຫາ ຫຼືວ່າໄດ້ກັບອ້າຍເພິ່ນບາດນີ້ນະ ແບບໝູ່ເວົ້າໃສ່ແບບ ຄືເອົາຜົວເຖົ້າຈັ່ງຊີ້ນີ້ນະ ນ້ອງຊິມີຄວາມຮູ້ສຶກຈັ່ງໃດຊະ? ນ້ອງກໍບໍ່ໄດ້ວ່າແນວໃດ ແບບ ເຖິງວ່າຊິເອົາຜົວເຖົ້າກໍຢ່າ ແຕ່ວ່າເຂົາແບບມີຄວາມຮັບຜິດຊອບ ແລະເຂົາດູແລເຮົາໄດ້ ເຂົາໃຫ້ເຮົາໄດ້ທຸກຢ່າງ. ແມ່ນວ່າຊິເວົ້າອັນນີ້ເລີຍ. ບໍ່ແຄເນາະ. ແມ່ນ ບໍ່ແຄ. ມັນຄູ່ເຮົາ ຊີວິດເຮົາເນາະ. ແມ່ນ ເຖິງວ່າຊິເອົາຜົວເຖົ້າກໍຢ່າ ແບບຜິດຜູ້ໃດແບບວ່າ ແບບໃຈເຮົາມັນມັກຫັ້ນນະ ໃຈມັນມັກ ດູແລເອົາໃຈເກັ່ງ ຈັ່ງຊີ້ ກໍສ່ຳລູກຜູ້ໜຶ່ງຫັ້ນແຫຼະ ແບບຄົນອາຍຸລຸ້ນໃຫຍ່ແບບວ່າ ໂດຍ ສ່ຳແບບວ່າ ເອົາໃຈລູກຫັ້ນນະ ແບບນີ້ ມັກ ແບບມັກຄົນແບບວ່າອາຍຸລຸ້ນໃຫຍ່ ແບບວ່າເຂົາມີຄວາມຮັບຜິດຊອບຫຼາຍ. ໂດຍ ໂດຍ. ຫາເງິນກໍເກັ່ງນີ້ນະ. ມາຜູ້ເພິ່ນກໍວ່າລະ 57 58 ຄືນ້ອງວ່າເນາະ. ແມ່ນ. ປັດຈຸບັນນີ້ນ້ອງເທົ່າໃດວະ? 19. 19. ເຂົ້າ 20. ກໍແມ່ນ ກໍຄືນ້ອງວ່າ ຊິເປັນລຸ້ນລູກເນາະ ບ່າວສີລັດເນາະ. ໂດຍ ແມ່ນ ລຸ້ນຫຼານປະມານນີ້ແຫຼະ. ໂດຍ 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 ພີ່ນ້ອງເອີຍເນາະ. ແຕ່ຕັ້ງແຕ່ນ້ອງຄົບຫາກັບອ້າຍຜູ້ນີ້ ເຄີຍມີຄົນເວົ້າໃສ່ນ້ອງຢູ່ບໍ່? ຮູ້ ຄືຮູ້ຢູ່ບໍ່? ເຂົາ ບາງເທື່ອເຂົາໄປອ່ານແນວຄອມເມັນ ແບບຕອນທີ່ວ່ານ້ອງຜິດໃຈກະມີຄຳເວົ້າເສຍຫາຍໆນີ້ກະບໍ່ໄດ້ແຄ ເຂົາຢາກເວົ້າແນວໃດກະຢ່າ. ມັນເປັນສິດຂອງເຮົາເດ້ ເຮົາຢາກຜິດໃຈກັບຜູ້ໃດກໍໄດ້ ທີ່ວ່າຄົນທີ່ວ່າເຮົາຮັກຫັ້ນນະ ທີ່ເຮົາຜິດໃຈ. ຖືວ່າ ເຮົາຜິດໃຈຄົນທີ່ວ່າເຮົາຮັກທີ່ສຸດນະ ເຮົາກໍຜິດ. ແມ່ນ. ເຮົາຮັກເຮົາກໍຜິດຫັ້ນນະ ຖ້າບໍ່ຮັກກໍຄືບໍ່ຜິດ. ໂອ້ ຖືວ່າເຮົາ ເອີ້ນວ່າໃດ ເຮົາມີໄດ້ໂອກາດນີ້ແຫຼະ ເຮົາຄວ້າໄວ້ກ່ອນເນາະ. ແມ່ນ. ດຽວມັນເສຍໂອກາດເນາະ. ແມ່ນ. ເຈີຄົນທີ່ໃຊ່ ໝູ່ຈະເວົ້າຫຍັງກະຢ່າເນາະ ເນາະ. ໂດຍ ໂອເຄ ອັນນີ້ມັນເປັນເລື່ອງຂອງເຮົາສອງຄົນຕັດສິນໃຈແລ້ວ. ເລື່ອງອະນາຄົດເດ້ ສະນ້ອງ ເພິ່ນວ່າໄປໄດ້ ເພິ່ນຊິມາຢູ່ນຳບໍ່ ຄືນ້ອງຊິໄປຢູ່ນຳເພິ່ນ? ຄືຊິໄປເຮັດງານຢູ່ໄທ ໄປເຮັດງານຢູ່ໄທນຳເພິ່ນ ເພາະວ່າເພິ່ນຊິລົງມານະ ເພິ່ນຊິລົງມາແລ້ວ ເພິ່ນເວົ້າວ່າ ຕັ້ງໄວ້ວ່າຊິໄປເຮັດງານຢູ່ໄທ ແລ້ວເພິ່ນວ່າຊິເອົາໄປເຮັດງານນຳ ມາຫາເງິນໄປເຮັດເຮືອນ. ໂອ້ ເພິ່ນມີທຸລະກິດຢູ່ໄທບໍ່ ປັດຈຸບັນຄືແບບໃດ? ຊິໄປຫາຊອກງານເຮັດຫັ້ນນະ. ໂອ້ ຫຼັງຈາກເພິ່ນມາແຕ່ພຸ້ນ ແລ້ວຊິໄປຢູ່ເມືອງໄທນີ້ ໄປຫາເງິນຢູ່ພຸ້ນ. ແມ່ນ ແບບແຕ່ງງານໝັ້ນຂໍຫຍັງແລ້ວ ແບບວ່າຢູ່ຈັກປະມານ 2-3 ມື້ ແລ້ວກະເຮັດບັດແລ້ວອີ່ຫຍັງກະໄປ. ໂອ້ ເພິ່ນກໍຊິມາຢູ່ໄທເລີຍ. ແລ້ວກະບາງທີກະລົງມາຢ້ຽມມາຢາມພີ່ນ້ອງນີ້ນະ. ໂອ້ ຖືວ່າເພິ່ນກະຊິໄດ້ທ່ຽວໄປທ່ຽວມາ. ແມ່ນ. ໂດຍ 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 ອັນນີ້ແມ່ນເລື່ອງອະນາຄົດເນາະ. ແມ່ນ. ຖືວ່າໄດ້ລົມໄດ້ຄຸຍກັນແມ່ນແລ້ວ. ແມ່ນ ວ່າແບບຊິຊື້ດິນ ຖ້າອ້າຍເພິ່ນມາແລ້ວຊື້ດິນປະໄວ້ ແລ້ວກະໄດ້ເຮັດເຮືອນ ເຮັດເຮືອນແລ້ວກະຊື້ລົດ ຊື້ລົດແບບ ແລ້ວກະມີເງິນມີຫຍັງແລ້ວ ແລ້ວກະຄ່ອຍຈັ່ງເອົາລູກຫັ້ນນະ. ລູກນະໄວ້ທີຫຼັງ. ພັດທະນາຄອບຄົວສາກ່ອນ. ແມ່ນ. ໂດຍ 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 ພີ່ນ້ອງເນາະ ອັນນີ້ແມ່ນແຜນທີ່ລົມໄດ້ຄຸຍກັບອ້າຍເພິ່ນແລ້ວ. ແມ່ນ. ໂອ້ ໂດຍ ໂດຍ ດີໃຈນຳເນາະ ບ່າວສີລັດເນາະ. ໂດຍ ແມ່ນ ບໍ່ໄດ້ເຈີກັນດົນເນາະ ກໍມາ ແມ່ນ ໄດ້ຂ່າວດີຄືເກົ່າເນາະ. ໂດຍ. ກໍຊິດີກວ່າເກົ່າຫັ້ນແຫຼະ ຖືວ່ານັດມື້ໝັ້ນມື້ໝາຍມື້ຂໍເນາະ. ຖືວ່ານ້ອງເພິ່ນກໍອີກຄົນໜຶ່ງທີ່ວ່າ ກຳລັງ ກຳລັງຈະສົມຫວັງ ພີ່ນ້ອງເອີຍເນາະ. ກຳລັງຈະສົມຫວັງ ໃຊ້ຄຳວ່າກຳລັງກ່ອນເນາະ. ຊິວ່າສົມຫວັງກໍຍັງບໍ່ທັນຮອດມື້ນັ້ນເນາະ ວ່າ ໂດຍ ກຳລັງ ກຳລັງ ກຳລັງຊິສົມຫວັງ ພີ່ນ້ອງເອີຍ. ເລື່ອງອະນາຄົດກໍຄືນ້ອງເພິ່ນວ່າແຫຼະ ກໍແນ່ນອນແຫຼະ ພີ່ນ້ອງເອີຍ ຫຼັງຈາກເຮົາໄດ້ຢູ່ໄດ້ກິນນຳກັນແລ້ວ ກໍແນ່ນອນຕ້ອງສ້າງຕ້ອງສາ. ແມ່ນ ຕ້ອງສ້າງ ຕ້ອງແບບສາແລ້ວຫາແບບໄປນຳກັນ ທຸກກະທຸກໄປນຳກັນນີ້ນະ. ເມື່ອເຮົາຕັດສິນໃຈເນາະ ມາເປັນເນື້ອຄູ່ກັນແລ້ວເນາະ ຊິຂ້າມຫ້ວຍຂ້າມຮ່ອງກໍຈັບມືກັນຂ້າມເນາະ ເນາະ. ແມ່ນ. ແຕ່ວ່າເພິ່ນນີ້ມີລູກບໍ່? ເຄີຍມີ ແຕ່ວ່າໄປຢູ່ນຳເມຍເກົ່າແລ້ວ. ອໍ ສະແດງວ່າປັດຈຸບັນນີ້ເພິ່ນລູກບໍ່ໄດ້ຢູ່ເພິ່ນຈັກຄົນບໍ່? ແມ່ນ ເພິ່ນໄປຢູ່ເມກາຄົນດຽວນະ. ອໍ ຄືເພິ່ນແບບວ່າ ລູກກໍຢູ່ນຳເມຍ ຄືວ່າເພິ່ນກໍຊິໄດ້ຄູ່ໄປຢູ່ນຳແດ່ ບ່າວສີລັດ ບັດນີ້ເນາະ. ຊິບໍ່ເຫງົາອີກແລ້ວ ຊິບໍ່ເຫງົາແລ້ວ ຊິບໍ່ເຫງົາແລ້ວເນາະ. ສຳລັບນ້ອງດີໃຈບໍ່ນ້ອງ? ກໍຮູ້ສຶກແບບດີໃຈ ແລ້ວກໍຕື່ນເຕັ້ນ ຕື່ນເຕັ້ນ ເພິ່ນຊິມາຫາ ເພິ່ນຊິມາຫາແລ້ວແບບຕື່ນເຕັ້ນຫັ້ນນະ. ເດືອນ 4 ເນາະ. ແມ່ນ. ນັບແຕ່ນີ້ໄປເລີຍອີກເດືອນໜຶ່ງ ນັບແຕ່ນີ້ບໍ່? ກໍ ດຽວນີ້ກໍຄັນນັບເດືອນບ້ານເຮົາກໍເດືອນ 11 ອີກ 5 ເດືອນ ພີ່ນ້ອງເອີຍ. ອີກ 5 ເດືອນເນາະ. ແມ່ນ ອີກ 5 ເດືອນ ຫຼືວ່າ 6 ເດືອນປະມານນີ້. ແມ່ນ. ແຕ່ເພິ່ນມາຮອດເຮືອນຊານເນາະ ໄລ່ປານນີ້ຊະເນາະ. ແມ່ນ. ປົກກະຕິນີ້ຄຸຍກັນຈັກເທື່ອມື້ໜຶ່ງ? ເຊົ້າແລງ. ເຊົ້າແລງ. ບາງທີກໍຕອນເຊົ້າບໍ່ໄດ້ຄຸຍ ຕອນແລງບໍ່ໄດ້ຄຸຍ ເພາະວ່າເມື່ອຍຈາກການເຮັດວຽກນະ ນອນພັກຜ່ອນ. ແລ້ວແຕ່ບໍ່? ນ້ອງບໍ່ໂທຫາເລື້ອຍບໍ່ ຫຼືເພິ່ນໂທຫານ້ອງເລື້ອຍກວ່າ? ນ້ອງໂທຫາແບບອ້າຍເພິ່ນຫັ້ນນະ ເພາະວ່າຢ້ານແບບອ້າຍໂທມານະ ອ້າຍເພິ່ນນະໂທມາ ບາງທີນ້ອງບໍ່ວ່າງ. ໂອ້ ໂທມານະ ຢ້ານນ້ອງບໍ່ວ່າງ ເພິ່ນກໍເລີຍບອກວ່າ ຖ້ານ້ອງແບບຢາກຄຸຍນຳອ້າຍ ກໍໃຫ້ນ້ອງໂທມາຫາອ້າຍເດີ ແບບຢ້ານແບບວ່າອ້າຍໂທໄປແລ້ວຢ້ານນ້ອງບໍ່ວ່າງບາງທີ. ໂອ້ ຖືວ່ານ້ອງເປັນຄົນໂທຫາ. ແມ່ນ ເພິ່ນກໍເລີຍອັນໃຫ້ນ້ອງເປັນຄົນໂທຫາ. ແບບລົມກັນໄວ້ ຄຸຍກັນໄວ້ແລ້ວເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍເນາະ ທາງເພິ່ນກໍເຮັດງານທຸກມື້ແຫຼະເນາະ. ເຮັດງານທຸກມື້. ເຮັດງານທຸກມື້. ຄືທາງເຮືອນນ້ອງກໍເຮັດໄຮ່ເຮັດນາຄືກັນບໍ່? ເຮັດໄຮ່ເຮັດນາຄືກັນ ເຮັດທຸກປີ. ໂອ້ ນາ ກໍເປັນລູກຊາວໄຮ່ຊາວນາແຫຼະເນາະ. ແມ່ນ. ຖືວ່າປັດຈຸບັນນີ້ກໍດີໃຈທີ່ໄດ້ຮູ້ຈັກກັບອ້າຍເພິ່ນ. ແມ່ນ. ທາງອ້າຍເພິ່ນຮູ້ສຶກດີນຳເຮົາເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍ. ແລ້ວເປັນຈັ່ງໃດໃນລະຫວ່າງການຄຸຍກັນມາເນາະ ຕັ້ງແຕ່ມື້ນັ້ນຮອດມື້ນີ້ ທາງອ້າຍເພິ່ນກໍໄດ້ມີການຍື່ນມືເຂົ້າມາຊ່ວຍເຫຼືອເລື່ອງ ເປັນເລື່ອງເງິນເລື່ອງຄຳ ເພິ່ນຊ່ວຍຢູ່ບໍ່? ຊ່ວຍ ອັນນີ້ວ່າແທ້ເລີຍ ແບບເພິ່ນຊ່ວຍເຫຼືອທຸກຢ່າງຫັ້ນນະ ທີ່ວ່ານ້ອງມີບັນຫາຈັ່ງຊັ້ນຈັ່ງຊີ້ ແບບນ້ອງມີບັນຫາ ແບບວ່ານ້ອງແບບ ອ້າຍເພິ່ນກໍຍື່ນມືເຂົ້າມາຊ່ອຍ. ພໍແຕ່ວ່າເອີ່ຍປາກວ່າ ເອີ ນ້ອງມີບັນຫາເນາະ. ແມ່ນ ວ່າ ຖ້າເລື່ອງອັນໃດທີ່ວ່າອັນອ້າຍຊ່ອຍໄດ້ ອ້າຍກໍຊິຊ່ອຍ. ເພິ່ນກໍຍື່ນມືອັນເຂົ້າມາຊ່ອຍໃຫ້ຕະຫຼອດ. ເອີ້ນວ່າສົມບູນແບບເນາະ. ແມ່ນ ບໍ່ຄືຄົນເກົ່າທີ່ຜ່ານມາ ແບບວ່າ ຍາມນ້ອງມີບັນຫານະ ເຂົາກໍ ເຂົານະບໍ່ຮອດຊິບໍ່ຍື່ນມືເຂົ້າມາຊ່ອຍ ບາງທີເຂົາກໍຊ້ຳເຕີມ ຊ້ຳເຕີມຊ້ຳອີກ. ແມ່ນ ຊ້ຳເຕີມຊ້ຳອີກ ແລ້ວກໍນ້ອງກໍຈົບການທີ່ແບບບລັອກເລີຍ ຈົບ. ໃຜຊິອັນ ຖ້າຊິມາຊ້ຳເຕີມກັນແບບນີ້ ກໍບໍ່ຕ້ອງມາຄຸຍກັນແຕ່ທີແລກກໍໄດ້. ຄັນບໍ່ຊ່ອຍກໍອອກໄປທາງໃໝ່ຍັງໄດ້ເນາະ. ແມ່ນ. ເພາະວ່າ ບໍ່ຖືມາເປັນການແບບຊ້ຳເຕີມດີກວ່າເນາະ. ແມ່ນ. ວ່າແລ້ວ ຊີວິດເຮົາເນາະ ມັນກະມີລອງຖືກລອງຜິດເນາະ ປະມານນີ້ແຫຼະ. ເລືອກຜິດເລືອກໃໝ່ໄດ້. ຄືເຮົານີ້ກໍ ຄືນ້ອງກໍຄືແບບ ຜ່ານແບບໃນການລົມຜູ້ຊາຍນັ້ນກໍຖືວ່າຫຼາຍຢູ່ໃນການເປີດໃຈມານີ້ເນາະ. ແມ່ນ ເພາະວ່າຫຼາຍຄົນທີ່ເຂົ້າມາຫານ້ອງ ຜິດໃຈກໍເລື້ອຍເນາະ. ແມ່ນ. ລົມກັບຜູ້ໃດກໍມື້ສອງມື້ແມ່ນຜິດໃຈສຳລັບຕົວນ້ອງເນາະ. ແມ່ນ ສຸດທ້າຍມາກໍນີ້ແຫຼະ ເຫດຜົນຂອງຄົນສັດຊື່ເນາະ. ແມ່ນ ກໍໄດ້ເຈີສົມໃຈແລ້ວບາດນີ້. ແມ່ນ ໄດ້ເຈີສົມໃຈແລ້ວ ເຈີຄົນຄວາມໃຈຮຽບຮ້ອຍແລ້ວ ເນາະ. ຖ້າໃຜທີ່ວ່າຍັງແບບ ຍັງຮັກ ຍັງມັກ ແອບມັກນ້ອງຢູ່ ກໍຂໍໂທດນຳຫຼາຍໆ ເພາະວ່າມີອັນຄູ່ຄອງແລ້ວ. ປິດເລີຍເນາະ. ກໍຊິອອກມາເວົ້າໃນຄລິບນີ້ເລີຍວ່າຊິແຕ່ງງານແລ້ວ ຊີ້ນະ. ຢ້ານແບບ FC ບໍ່ຮູ້ວ່າແບບນ້ອງຊິປິດໄດ້ຈັ່ງຊີ້ນະ. ຄືແບບບາງຄົນແບບເຫັນຄລິບ ແຕ່ບໍ່ເບິ່ງຄລິບປະມານນີ້ເນາະ. ເຫັນນ້ອງ ອ້າວ ຄືງາມແທ້ ຢາກລົມແທ້ ຂໍທາງຕິດຕໍ່ຊິບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ແບບມີຄູ່ຄອງແລ້ວ. ເປັນເຟສເປັນລາຍນີ້ຢຸດແຈກແລ້ວເນາະ. ແມ່ນ ຢຸດແຈກແລ້ວ. ຖືວ່າບາງຄົນເຂົາກໍທັກມາວ່າ ນ້ອງນາງໄດ້ຜົວລະບໍ່ ວ່າ ກະຕອບ ບໍ່ໄດ້ຕອບກັບໃດ ແບບອ່ານເບິ່ງຊື່ໆ ແບບບໍ່ໄດ້ຕອບ. ບາງທີບາງຄົນກໍບໍ່ໄດ້ຕອບເລີຍ. ຄັນຕອບແລ້ວຊິຕອບວ່າແນວໃດ? ຄັນຖາມ ເອົາວະ ອັນ ຖາມເຮັດຫຍັງ ຖາມເຮັດຫຍັງກ່ອນ ວ່າຊິຖາມເຮັດຫຍັງກ່ອນ. ແຕ່ວ່າບາງຄົນເຂົາຊິຕອບ ຖາມເພາະຄວາມຢາກຮູ້ເດ້. ແບບຖາມເຮັດຫຍັງກ່ອນນີ້ນະ ຊິເວົ້າແບບນີ້ໄປເລີຍຫັ້ນນະ. ແຕ່ວ່າຕອບ ໂອ້ ມີແລ້ວ ວ່າຊີ້ ແມ່ນບໍ່? ຊິໄດ້ຈົບໄປເລີຍ. ບໍ່ ແບບວ່າຖາມເຮັດຫຍັງເດ້ເນາະ. ວ່າແບບເຫັນໃນຄລິບກໍຄືວ່າ ອັນ ຈົບເລີຍ ບໍ່ຕ້ອງທັກມາກະຢ່າ. ຖືວ່າມື້ນີ້ນີ້ກໍອອກມາແຈ້ງຂ່າວດີໃຫ້ FC ໄດ້ຮັບຮູ້ນຳເນາະ. ແມ່ນ. ຖືວ່າຊັດເຈນເນາະ ບ່າວສີລັດເນາະ. ໂດຍ. ນ້ອງເພິ່ນກໍມີແຟນ ມີຄົນຄຸຍ ແລ້ວກໍອອກມາແຈ້ງຂ່າວ ຫຼືມາແຈ້ງຂ່າວດີໃຫ້ FC ໄດ້ຮັບຮູ້ ທີ່ວ່າຄືນ້ອງວ່າຜູ້ຍັງ ບາງຄົນກໍຍັງມີແບບວ່າຫຼົງຮັກ ຢາກຈີບຢູ່ນະ ບ່າວສີລັດເນາະ. ແມ່ນ ຖືວ່ານ້ອງເພິ່ນນີ້ປິດໄຟແລ້ວ ປິດ ປິດໄຟ ເພິ່ນມີຜູ້ດູແລແລ້ວຫັ້ນນະ. ແມ່ນ ແບບມີຄົນຄອງໃຈແລ້ວນະ ກໍຄືປິດໃຈຕັ້ງແຕ່ຕອນນັ້ນແລ້ວ ປິດໃຈກັບອ້າຍເພິ່ນ. ຖືວ່າຕອນນັ້ນກໍອອກມາປິດໃຈກັບຜູ້ນີ້ແຫຼະເນາະ. ແມ່ນ ແລ້ວກໍຄຸຍກັນມາເລີຍ. ແມ່ນ ຄລິບນີ້ກໍຊິອອກມາອັນແຈ້ງເຕືອນແບບຂ່າວດີໃຫ້ FC ໄດ້ຮູ້ຮັບຮູ້ນະ. ສຳລັບຊາວລາວເຮົາໃນການເປີດໃຈເນາະ. ໂດຍ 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 ໂດຍ. ວ່າຊິແຕ່ງງານແລ້ວເດີ ແບບຊິແຕ່ງງານ ແລ້ວກະຊິອອກມາເວົ້າໃຫ້ FC ໄດ້ຮັບຮູ້ທຸກຄົນຫັ້ນນະ. ໂດຍ. ຄືວ່າຄົນໃດທີ່ແອບມັກກະຂໍໂທດນຳ ທີ່ວ່າ ເສຍໃຈນຳ ເສຍໃຈນຳເດີ ທີ່ວ່າເຈົ້າມາຊ້າເກີນໄປ. ໂອ້ ກະຂໍໂທດນຳຫຼາຍໆ ຈະມາບໍ່ທັນແບບອ້າຍເພິ່ນ. ມາຊ້າເນາະພີ່ນ້ອງ. ແມ່ນ. ໂດຍ. ເອົາຊະ ໂອເຄ ຄືຊິເຂົ້າໃຈ ຄືຊິຊັດເຈນເນາະ FC ເຮົາກໍໄດ້ ຄືນ້ອງເພິ່ນກໍວ່າຄັກແນ່ແລ້ວເນາະ ບ່າວສີລັດ. ໂດຍ. ຈົນລ້ານເປີເຊັນ ພີ່ນ້ອງເອີຍ. ແມ່ນ ກໍຕາມທີ່ນ້ອງເວົ້າໃນຄລິບເລີຍ ຄົນທີ່ໃຊ່ແລ້ວ. ໂດຍ ທີ່ເວົ້າມານີ້ຄືຄວາມຈິງເນາະ ບໍ່ແມ່ນຄອນເທັນ. ແມ່ນ ບໍ່ຈົກຕາ. ໂດຍ. ບໍ່ຈົກໃສ່ຈົກຫູ. ດຽວເຮົາມາລຸ້ນອີກເດືອນ 4 ເນາະ. ແມ່ນ ມາລຸ້ນ ຊິໄດ້ມາຫານ້ອງເພິ່ນໃໝ່ອີກ ເນາະ. ແມ່ນ ມາລຸ້ນກັນວ່າຊິແບບເປັນແນວໃດນະ. ແບບວ່າມື້ທີ່ໝັ້ນຄໍກໍລົງຄລິບໄດ້ເນາະ ແບບນີ້ເນາະ. ລົງຄລິບໄດ້. ໂດຍ FC ຕິດຕາມລໍເບິ່ງໄດ້ເນາະ. ໂດຍ. ໂດຍ ເອົ້າ ກໍຊິບໍ່ຫຼາຍຢ່າຫ່າງເດີທຸກຄົນ ບັດນີ້ເຮົາກໍມາອັບເດດໃຫ້ຄືຮູ້ເປັນທີ່ຮຽບຮ້ອຍ. ໂດຍ. ກໍຍິນດີນຳນ້ອງຄຳນາງກັບອ້າຍເພິ່ນເນາະ. ໂດຍ. ຂໍໃຫ້ສົມຫວັງສົມຫວັງຕາມທີ່ຄຸຍກັນໄວ້ເນາະ. ເຮົາຈະໄດ້ຂໍຕົວກັບກ່ອນເດີທຸກຄົນເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ.